ສົ່ງນອນທັນທີເລີຍ. ສົ່ງນອນເລີຍ. ຍິນໃຜ? ສົ່ງນອນທັນທີ. ສົ່ງນອນແລ້ວຕື່ນເຊົ້າ ມື້ເຊົ້ານີ້ ຄືຂໍອະນຸຍາດໄປໄວ້ໃສ. ຍັງຄືເກົ່າ ຍັງແຈ່ມຄືເກົ່າ. ງາມເກົ່າເວລາກັນເນາະ. ເດີນທາງຕໍ່ ແຕ່ກໍຊິເດີນ ເມືອນອນຢູ່ບ້ານເມຍບໍ່? ໂດຍ. ອໍ ມີແຜນການວ່າແນວໃດກໍເມືອນອນບ້ານເມຍ? ມາ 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 ຫອບກະເປົາເສື້ອຜ້າແລ້ວ ນ້ອງທົງເນາະ. ຊິໄປເຮັດງານໃສເດ ບໍ່ໄດ້ FC ເຫັນ ເມຍໄລ່ໜີແລ້ວ. ເມຍໄລ່ໜີແລ້ວບາດນີ້. ໃຫ້ແມ່ປຸ້ງນັ່ງໃນກໍໄດ້ໄປ. ບໍ່ ໃຫ້ອັນ ຮະ ກໍໄດ້. ຮະ ໂດຍ ແລ້ວຂ້ອຍນັ່ງນອກກັບນ້ອງທົງກໍໄດ້. ແຕ່ວ່າ ຄ່ອຍໆເມືອເດີ. ອ້າວ ພີ່ນ້ອງເອີຍ ກາບທັກທາຍສະບາຍດີ FC ທຸກໆທ່ານ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເດີ ພີ່ນ້ອງເດີ. ມື້ນີ້ວັນນີ້ເນາະ ພາພໍ່ແມ່ພີ່ນ້ອງ FC ມາຫາກັບທາງນ້ອງທົງ ພີ່ນ້ອງເນາະ. ນ້ອງທົງຢູ່ທີ່ໝູ່ບ້ານສາຍບຸນນີ້ແຫຼະ ພີ່ນ້ອງເອີຍ. ພໍດີວ່າມື້ນີ້ເນາະ ທາງບໍ່ແສນເພິ່ນໄດ້ມີອັນນ່າ ເຄື່ອງຂອງເນາະ ມາມອບໃຫ້ ແບບວ່າທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ຊົດຊ່ວຍເນາະ ຫຼືວ່າໃຫ້ເປັນສະພານບຸນມາ. ມື້ນີ້ກໍມາ ພີ່ນ້ອງເອີຍເນາະ ກະທາງນ້ອງທົງເພິ່ນຊິບໍ່ໄດ້ຢູ່ບ້ານແຫຼະ ພີ່ນ້ອງເນາະ ມື້ນີ້ຫັ້ນນະ ຊິບໍ່ໄດ້ນອນບ້ານ ພໍດີຊິໄດ້ໄປນອນຢູ່ບ້ານອື່ນວ່າຊັ້ນ. ເປັນຈັ່ງໃດກໍດຽວຊິໄປເບິ່ງໄປຊົມນຳກັນເນາະ. ນ້ອງໆເພິ່ນກໍເກັບເຄື່ອງເກັບຂອງໄດ້ ພີ່ນ້ອງເອີຍເນາະ. ຄືວ່າຊິໄປຢ້ຽມຍາດຕິພີ່ນ້ອງຢູ່ໂຮງໝໍ ແລ້ວກໍຊິກັບເມືອບ້ານເມຍເລີຍນີ້ແຫຼະ ພີ່ນ້ອງເອີຍ. ຕອນນີ້ກໍເມຍເພິ່ນກໍຖືພາຄາທ້ອງເນາະ. ເອົາ ເປັນຈັ່ງໃດກໍຕາມແຕ່ ພີ່ນ້ອງເນາະ ຍິນດີນຳ ດີໃຈນຳ. ດຽວຊິເຂົ້າໄປຖາມໄຖ່ເບິ່ງ ພີ່ນ້ອງເນາະ. ແລ້ວກໍຊິໄດ້ເຂົ້າໄປວັດ ທາງບໍ່ຈິດເອງກໍໄດ້ ໄປສົງພະຢູ່ທີ່ວັດພະທາດອີງຮັງກ່ອນເນາະ. ໄປຊະພີ່ນ້ອງເດີ. ພີ່ນ້ອງເອີຍ ດຽວຊິເຂົ້າໄປຫາເນາະ ກັບທາງນ້ອງໆເພິ່ນກ່ອນ ເພາະວ່ານ້ອງໆເພິ່ນຊິໄດ້ເມືອແລ້ວນະ ຊິ ແມ່ນ. ສະບາຍດີ ສະບາຍດີ ສະບາຍດີ. ເຂົ້າມາພ້ອມກັນ ພ້ອມກັນເລີຍພີ່ນ້ອງ. ແມ່ນ. ວ່າທາງນ້ອງເພິ່ນພ້າວເດ້ ພ້າວເນາະ. ອັນນີ້ກໍຢຽບ 120 ມາເລີຍວ່າກີ້ນີ້ກະ. ອໍ ຕອນແລກວ່າຢາກໃຫ້ອ້າຍມາສົ່ງເດ້. ໄປສົ່ງຢູ່ອັນນັ້ນ. ສົ່ງຢູ່ໃສ? ສົ່ງຢູ່ນີ້ແຫຼະ ຢູ່ ໂຮງໝໍ. ອໍ ໄດ້ ໄດ້ ຊິໄປທາງນັ້ນຢູ່ເດ້ ເພາະວ່າໄປພ້ອມກັນເລີຍກໍໄດ້. ໄປໂຮງໝໍແຂວງ. ແຕ່ວ່າໄດ້ນັ້ນໄດ້ເນາະ ນັ່ງນອກແລ້ວມັນຄົນເຕັມ. ໂດຍ. ໄດ້ບໍ່? ນັ່ງຢູ່ໃສ? ເພາະວ່າມາກັນຫຼາຍຄົນແດ່ມື້ນີ້ເນາະ. ມາກັນ ເດີນທາງໃນກໍເຕັມແລ້ວນະ. ໂດຍ. ເອົ້າ ມັນກໍບໍ່ໄກປານໃດເນາະ. ສະຫວັນ. ແຕ່ກີ້ວ່າຊິໄປນຳໃຜຊະ ສົມມຸດວ່າຄືທາງອ້າຍບໍ່ໄດ້ມາມື້ນີ້? ຕອນແລກວ່າຊິເອົາລົດຈັກນີ້ແຫຼະໄປພຸ້ນ ແລ້ວກະຊິໃຫ້ນ້ອງແຫຼເພິ່ນໄປຮັບເອົາອີກ. ໄປຮັບເອົາລົດອີກ. ຫຼາຍຕົບຫຼາຍເຕົ່າເນາະ. ຫຼາຍເຕົ່າ. ພໍດີເລີຍເນາະ. ໄດ້ ເຮົາຍັງຊິໄປທາງນັ້ນຢູ່ເດ້ ໄປແລ້ວກໍແລ່ນເຂົ້າໄປນັ້ນເລີຍ. ບຸນຮອດຈອງໃສ່ເນາະ ບໍ່ໄດ້ກໍໄດ້. ໄປສົ່ງນ້ອງເພິ່ນກໍໄດ້ ພີ່ນ້ອງເອີຍເນາະ. ຊິກາຍໄປທາງນັ້ນອີກຢູ່ ມີເຂດໜຶ່ງຢູ່ຫັ້ນນະ. ໄປຊະ ເຮົາກະບໍ່ຖາມຫຍັງຫຼາຍພີ່ນ້ອງ. ແມ່ນ ພໍດີວ່າມື້ນີ້ນະ ທາງບ່າວແສນຊື້ເຂົ້າມາໃຫ້ນະ. ໂດຍ ຊື້ເຂົ້າທາງ ໂດຍ ແມ່ຍາຍຕາພີ່ນ້ອງເອີຍເນາະ. ທາງແມ່ເພິ່ນກະທຳບຸນຊ່ວງສົງການເນາະ ຊື້ເຂົ້າມາໃຫ້ນ້ອງທົງແດ່ວ່າຊັ້ນ. ເພາະວ່າມື້ນັ້ນເຫັນຄລິບທາງນີ້ແຫຼະ ແມ່ເຈົ້າຊື່ວ່າຈັ່ງໃດເກາະ? ຊື່ສາ. ຊື່ສາ. ນ້ອງສາ. ນ້ອງສາ ພີ່ນ້ອງເອີຍ. ເຫັນເສຍຫຍ້າເສຍຕອງຢູ່ເຮືອນນຳຊານນີ້ແຫຼະວ່າຊັ້ນ. ດຸໝັ່ນຢູ່ເດ້ເນາະ ລູກເມຍເພິ່ນກໍໄດ້ວ່າຊັ້ນນະ. ຄືວ່າເຫັນຖືພາຖືຫຍັງຫັ້ນນະ. ໄດ້ເທົ່າໃດກໍ 8 ເດືອນບໍ່? ຊື້ເຂົ້າມາໃຫ້. ເຈັດ. 7 ເດືອນ. ແປດນີ້ແຫຼະ. 7 ເດືອນ 8 ເດືອນແລ້ວ. ແມ່ນ. ຖືວ່າໃກ້ແລ້ວເນາະ. 2 ເດືອນ. ກວດແລ້ວວ່າເປັນຜູ້ຊາຍຜູ້ຍິງ? ເປັນນຳແມ່ຫົວສາວບໍ່ ໃນທ້ອງຜູ້ໃຫຍ່ ເປັນຜູ້ຊາຍ ຜູ້ຊາຍ ຊາຍ ບັດຂອງເຮົາໂລດ ຄືວ່າບັກ ຍັງບໍ່ ໄດ້ບັກເຖິກ ເອົາເຖິກ ຈະເອົາຊື່ໄວ້ໃດເດ້ເນາະ ດີແລ້ວໄດ້ລູກຊາຍກ່ອນ ເມັ້ນມາເບິ່ງພີ່ນ້ອງເອີຍເນາະ ແມ່ຊື່ສາເນາະ ພໍ່ຊື່ທົງ ລູກຊິຊື່ແນວໃດຕິ ຊາດບໍ່? ທົງຊາດ ແຮງຄັກເລີຍນະເນາະ ເອົາເນາະ ຄັນໃຫ້ປະເສດນະ ຕັ້ງຊື່ລູກຫັ້ນໄດ໋ພີ່ນ້ອງເອີຍເນາະ ດຽວເນາະ ມັນຄິດ ມັນຊິຄ່ອງເລີຍ ດຽວຊື່ຊາດ ນ້ອງຊາດຊະ ເຂົ້າກັນກັບຜູ້ຊາຍບໍ່? ແນວໃດກໍໄດ້ເນາະ ເອົາແນວໃດກໍຈັ່ງວ່າກັນ ພີ່ນ້ອງເນາະ ອອກມາກ່ອນ ອອກມາກ່ອນ ຊ່ຳນີ້ບໍ່ຈັກວ່າຊິຕັ້ງຊື່ໃຫ້ອານົນນະ ໄດ້ 7 ເດືອນປາຍ 7 ເດືອນບໍ່? 7 ເດືອນປາຍ ຄິດຢູ່ເດ້ເນາະ ຄິດໃນໃຈຢູ່ເດ້ເນາະ ມີຊື່ກ່ອນອອກໄວ້ ແຕ່ວ່າຜູ້ທີສອງນີ້ຈັກຄິດຍາກຢູ່ຈັກແຫຼະ ບັດນີ້ ຄິດຢູ່ບໍ່? ຄິດຊິມີຢູ່ ຖາມຜູ້ຊິມີໃຫ້ກ່ອນ ບໍ່ວ່າເດ້ເນາະ ເວົ້ານີ້ຈະວ່າມີແລ້ວໄປຈັກແລ້ວ ເວົ້າໄດ້ເລີຍເນາະ ຈະວ່າໄດ້ຫຼາຍເດືອນຢູ່ແລ້ວຈັກ ຂະໜາດວ່າບໍ່ໄດ້ຖືກໍຍັງຊິຊ້ຳກັນແຫຼະ ຄົນລາວນະ ນັ້ນແຫຼະ ຂ້ອຍຍັງວ່າເວົ້າລາວວ່າ 7 ເດືອນແລ້ວຕົກໃຈ ຖືແລ້ວຈັກ ເຫັນແລ້ວຕົກໃຈເລີຍ ເຫັນລາວເວົ້າວ່າ 7 ເດືອນ ເອົ້າ ແຕ່ວ່າຈົນແຊວວ່າທ້ອງຂ້ອຍເນາະ ມາຊະພີ່ນ້ອງ ດຽວໄປຍໍເຂົ້າຊະກ່ອນ ປານນ້ອງໄປຍໍເຂົ້າມາໄວ້ ຍໍເຂົ້າຍໍນ້ຳເນາະ ນ້ອງສາຢູ່ນີ້ກໍໄດ້ ໂອ້ ນຶກວ່າ ໂອ້ ເມຍໄລ່ນ້ອງທົງໄປນີ້ໄປໃສບາດນີ້ວະ ສົງການໄດ້ໜີແລ້ວ ໂຍນກະເປົາຈ່ອຍເນາະ ມາຮອດນີ້ຖືກະເປົາມາບໍ່ ເຫັນກະເປົາຈ່ອຍ ເນາະ ທົງຊິໜີໄປໃສຕິ ພໍ່ຢອກນ້ອງ ພີ່ນ້ອງບໍ່ ພີ່ນ້ອງແມ່ນບໍ່ນ້ອງທົງ ເປັນໄປໄດ້ລະ ແມ່ເຖົ້າບໍ່ ແມ່ເຖົ້າລະວ່າ ເປັນແມ່ເຖົ້າ ແມ່ຂອງແມ່ເຖົ້າອີກບໍ່ ໂອ້ ແມ່ເຖົ້າໃຫຍ່ ແມ່ເຖົ້າໃຫຍ່ ເອົ້າ ມາຕົວນີ້ ມາ ຫ້ອຍບໍ່ໄດ້ເດ້ ມາລຸ້ນເບິ່ງຕິ ຕົວນີ້ບໍ່ແມ່ນພີ່ນ້ອງ ມີແຕ່ເຂົ້າກັບມາມ່າ ມີແຕ່ເຂົ້າກັບມາມ່າ ເຈົ້າລ້ຽງໝາຢູ່ບໍ່ຈ້ະ ມີບໍ່? ຮະ? ບໍ່ໄດ້ລ້ຽງບໍ່? ບໍ່ໄດ້ມີບໍ່? ອໍ ຖ້າມີກໍເອົາໄວ້ຖົງໜຶ່ງກໍໄດ້ ອໍ ບໍ່ໄດ້ມີເນາະ ເອົາ ໄປນ້ອງທົງ ຈັດການນ້ອງທົງເລີຍ ເຈົ້າເອົາກ່ອງມາມ່າກ່ອງໜຶ່ງ ໂອເຄ ໂອເຄ ເພາະວ່ານີ້ຍັງມີສອງເຈົ້າເດ້ ມີສອງເຈົ້າເດ້ ໂອເຄ ໂອເຄ ໄປ ພີ່ນ້ອງເອີຍເນາະ ເປັນແນວເປັນໃຈ ໄປນັ່ງນຳອີກບໍ່? ນັ່ງຢູ່ວ່າຊັ້ນ ໄປນັ່ງກາງນີ້ວ່າ ວ່າດອກເນາະ ນັ່ງຕົງນີ້ພໍຢູ່ ເທິງພຸ້ນແຫຼະ ໄປແລ້ວກໍໄດ້ ນີ້ນ້ອງຫຍັງຊະ? ນ້ອງລິນນະ ນ້ອງລິນ ໂອ້ ນ້ອງສາວເຈົ້າຫວາ? ໂດຍ ໂອ້ ໃຫຍ່ແລ້ວເນາະ ເອົາ ນ້ອງສະບາຍດີ ນ້ອງສະບາຍດີ ນັ່ງຂ້າງໆກໍໄດ້ ນ້ອງລິນ ເອົາລົງມາ ໂອ້ ໃຫຍ່ແລ້ວເນາະ ກໍບໍ່ໄດ້ມາແຕ່ເຫິງ ບໍ່ໄດ້ມາແຕ່ເຫິງ ໂອ້ ຈັກດົນຊ່ຳໃດແລ້ວເນາະ ແຕ່ແຖວນີ້ເປັນດົງເດ້ ມາລ່າສຸດມື້ນັ້ນນະ ມາຫາ ຈື່ທາງເຂົ້າເດ້ ເບິ່ງຢູ່ໄດ້ບໍ່? ໂດຍ ຈື່ ມາຫຍັງກ່ອນ ມາໃສ ມາຫຍັງກ່ອນ ມາແລ້ວ ເອົາເຂົ້າມາໃຫ້ລາວນີ້ແຫຼະເນາະ ໂດຍ ໃຈກໍລືມແຫຼະພີ່ນ້ອງ ຮ້ອນໆ ເມື່ອຍພີ່ນ້ອງເອີຍ ຍໍເຂົ້າກິນນີ້ເນາະ ອາກາດແຮງຮ້ອນ ແດດ ແດດທີ່ເມື່ອຍໄວແລ້ວ ໃຫ້ນ້ອງລິນຂຶ້ນລົດຈັກເມືອ ວ່າຂີ່ລົດຈັກເມືອເຮືອນແມ່ເພິ່ນວ່າຍາມແລງ ບໍ່ໄດ້ໄປນຳບໍ່? ບໍ່ ບໍ່ໄດ້ໄປ ບໍ່ໄດ້ໄປ ຕະກີ້ວ່າຊິໃຫ້ນ້ອງເພິ່ນໄປຮັບເອົາຢູ່ໂຮງໝໍຕາມຫຼັງ ໂອ້ ໄປຊະ ໄປນຳໄປເບິ່ງກ່ອນເນາະ ມີເຂົ້າແລ້ວກະກັບມາມ່າເນາະ ໂດຍ ພໍໄດ້ໃຫ້ນ້ອງເພິ່ນຕົ້ມກິນ. ແລ້ວກໍມີຈຳນວນເງິນອີກ ມີເຂົ້າ ແລ້ວກໍກັບອັນ ມີມາມ່າ ມີເງິນຈຳນວນ 500,000 ພີ່ນ້ອງເອີຍເນາະ 500,000 500,000 ກີບ ໜຶ່ງ ສອງ ສາມ ສີ່ ຫ້າ ໂອ້ ເງິນກໍໃບໃໝ່ຊ້ຳ ໃໝ່ແທ້ນີ້ເນາະ ໃບໃໝ່ ລະວັງບາດມືເດີ ບາດມື 500,000 ເດີນ້ອງເດີເນາະ ໂດຍ ເອົາໄວ້ພໍໄດ້ໃຊ້ໄດ້ຈ່າຍ ພີ່ນ້ອງເອີຍ ກະເປັນເງິນຂອງທາງແມ່ຕາ ບໍ່ໃຫ້ເມຍເລີຍບໍ່ນີ້? ເມຍເປັນຜູ້ເກັບນະ. ມັນມີກະເປົາເງິນແລ້ວບັດນີ້ເນາະ. ຢູ່ມີກະເປົາເງິນເດ້. ດີແລ້ວ ດີແລ້ວ. ເອີ ມີກະເປົາເງິນພິເສດແລ້ວວ່າຊັ້ນນະ. ເຈົ້າຫຼາຍຊິຈະເລີນໄວ້ຊີ້ນະ. ເອີ ແມ່ນບໍ່? ເກັບເງິນນະ ເອີ ຈະເລີນ. ແຕ່ກ່ອນເກັບເອງນະ ບໍ່ຄ່ອຍຍັງປານໃດບໍ່ເນາະ. ເອີ ອັນນີ້ກະເປົາເງິນເອງ ອັນນັ້ນກະເປົາເງິນພິເສດຫັ້ນນະ. ເອີ ເງິນເຄື່ອນທີ່ບໍ່? ເອີ ກະເປົາເງິນເຄື່ອນທີ່ແນ່ນອນ. ເອີ ເບິ່ງເອົາຫັ້ນແຫຼະເນາະ ໃຫ້ຄິດເຫັນລູກໃນທ້ອງແດ່ ໃຊ້ຈ່າຍກໍປະຢັດນຳ. ທາງນ້ອງເພິ່ນກໍຖືວ່າໄປເຮັດວຽກເຮັດງານເນາະ ຊ່ວງນີ້ກໍໄດ້ ເຮັດວຽກ ຊ່ອຍກັນ. ທາງອັນເມຍກໍວຽກອັນຖ່າຍຄລິບນຳເຮືອນນຳຊານ ອັດ ອັດກະດາດ. ໂອ້ ເອົາແບບ ເວົ້າແບບງ່າຍໆ ເວົ້າແບບເຂົ້າໃຈ. ອັດແກັດ ເວົ້າອັດແກັດນີ້ບໍ່ເຂົ້າໃຈ. ຈາກໄຟບໍ່ໄດ້ເນາະ ເຕີມແກັດບໍ່ຊັ້ນຕິ. ເອີ ແກັດກະດາດບໍ່? ເອີ ແມ່ນ ແກັດກະດາດ. ດີແລ້ວ ເປັນຫຍັງເນາະ ເພິ່ນພາກັນເຮັດກັນຫາ ເຮືອນຊານກະເຮັດໄປດູແລໄປນະ ເພິ່ນໄດ້ເຮັດໄດ້ສ້າງໃຫ້ເຮົາແລ້ວເດ້ເນາະ. ໂດຍ ມັນມີໝ່ອງຢູ່ໝ່ອງເຊົາແລ້ວເດ້. ເຂົ້າມາອີກມື້ນີ້ເປັນໝູ່ບ້ານເບິດແລ້ວເນາະ. ໂດຍ ຫຼົງທາງເຂົ້າ. ເຮືອນເລີ່ມຫຼາຍແລ້ວ ເພິ່ນເຕັມໝົດເລີຍ. ແຕ່ກີ້ບໍ່ໄດ້ເປັນແນວນີ້ເດ້ ແນມທະລຸຮອດເບິດພຸ້ນ ຮອດທາງພຸ້ນແຕ່ກີ້. ບັດນີ້ ໂອ້ຍ ຈົ່ມເພິ່ນວ່າ ບ້ານທົ່ງເນາະ ທີ່ບ້ານທົ່ງພາມາຢູ່ ຢູ່ນຳເຈົ້າ ລູກບ້ານ ລູກບ້ານມີ ມາຢູ່ກ່ອນໝູ່ເລີຍ. ເອີ ນ້ອງທົ່ງນະ ມາຢູ່. ໂອ້ຍ ແຕ່ກີ້ຈະເວົ້າຊະ ເຮືອນຫຼັງແລກວະ. ເຮືອນໜ້າເປັນປ່າ ທາງຈົນເຫຼືອມບໍ່? ເຫັນເບິດທີ່ແທ້ເນາະ. ດຽວນີ້ທາງຈົນຮົກບາດນີ້ ໂອ້ຍເນາະ ວ່າ ບໍ່ ເຮົາມາຢູ່ຫຼາຍປີແລ້ວ ເຫັນບໍ່? ແຕ່ກີ້ບໍ່ໄດ້ມີເດ້ຕົ້ນໄມ້ຕົ້ນຕອກນີ້ ນີ້ ມັນກໍເຂົ້າທີ່ເຂົ້າທາງພຸ້ນແຫຼະເນາະ. ແມ່ນ ປູກພາຍໃນ 2-3 ປີ 4 ປີແຫຼະ ກໍໃຫຍ່ ໃຫຍ່ເນາະ ນີ້ກໍໃຫຍ່ໄວ. ໂດຍ ເອົາ ມີແຕ່ຂອບຄຸນ ຂອບຄຸນທາງແມ່ຍາຍຕາເດີ. ຈຳໄດ້ບໍ່ແມ່ຍາຍຕາ? ເຄີຍໄດ້ຍິນບໍ່ຊື່ນີ້? ຄືບໍ່ເຄີຍຢູ່ ແຕ່ວ່າ ດົນແລ້ວເນາະ. ໂດຍ ເພາະວ່າທາງແມ່ຍາຍຕາເພິ່ນກໍເຄີຍຊ່ອຍນ້ອງທົ່ງມາຫຼາຍຢູ່ພີ່ນ້ອງເນາະ ເວລາຊ່ອຍເລື່ອງເຂົ້າເລື່ອງນ້ຳຈຳປາ ແລ້ວກໍນັ້ນກໍໂທລະສັບນັ້ນກໍແມ່ນເນາະ ກັບງົວ ງົວຕົວໜຶ່ງ ເທື່ອໜຶ່ງພີ່ນ້ອງ ຊ່ວງນັ້ນ ວ່າງົວນີ້ຄືເພິ່ນໄຖ່ຊີວິດ ຕອນນີ້ກໍຢູ່ນາບໍ່ແຊນພຸ້ນແຫຼະ ງົວນັ້ນກໍຍັງຄືເກົ່າຫັ້ນແຫຼະ. ໄດ້ລູກແລ້ວ ຫົວເກີດເລີຍ. ໂອ້ຍ ງົວມັນ ງົວແບບວ່າມັນນ້ອຍເດ້ ເພື່ອມັນໃຫຍ່. ເອີ ແລ້ວກໍຍັງຄືເກົ່າຫັ້ນແຫຼະ ງົວກໍຢູ່ນາ ຢູ່ນາແຫຼະພີ່ນ້ອງເນາະ. ເອີ ຕອນນັ້ນເພິ່ນຊິເຮັດຫຍັງກໍວ່າ ດອງບໍ່ເນາະ? ໂດຍ ດອງຢູ່ພຸ້ນ ໝ່ອງເຕົາຖ່ານນັ້ນ. ມັນຄືບໍ່ໄດ້ລູກເນາະ. ຫຼາຍຢ່າງແນວຢູ່ ທາງແມ່ເພິ່ນຊ່ອຍເຂົ້າມາກັບພີ່ນ້ອງ ທາງນ້ອງທົ່ງເນາະ. ມີແຕ່ໃຫ້ທາງນ້ອງເພິ່ນຂອບຄຸນ ຂອບຄຸນທາງແມ່ຍາຍຕາ. ໂດຍ ໂດຍ ກໍຂອບຄຸນ ຂອບຄຸນເດີ ທາງຜູ້ໃຫຍ່ເພິ່ນເນາະ ທີ່ອັນ ໂດຍ ຊ່ອຍມາເນາະ ຊື້ເຂົ້າຊື້ໝີ່ ແລ້ວກໍເອົາເງິນໃຫ້ຈຳນວນນີ້ ກໍຂໍໃຫ້ເພິ່ນຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເດີນທາງໄປໃສມາໃສກໍຂໍໃຫ້ປອດໄພ ໃຫ້ຈະເລີນໃນໜ້າທີ່ການງານເດີ ສາທຸ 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 ຢູ່ດີມີແຮງ ຢູ່ດີມີແຮງ. ເອົາຕໍ່ບໍ່ ຊິວ່າຕໍ່ ກາບຂອບຄຸນ ຂອບຄຸນທາງແມ່ເພິ່ນເດີ ທີ່ເມດຕາທາງນ້ອງສາ ແລະ ອ້າຍທົ່ງ ແລະກະນ້ອງລິນ ກະຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ເດີນທາງໄປໃສມາໃສກະຂໍໃຫ້ເພິ່ນປອດໄພ ໃຫ້ຈະເລີນໃນໜ້າທີ່ການງານເດີ ສາທຸ. ຂອບໃຈເອື້ອຍໆ ອ້າຍໆ ຫຼາຍໆເດີ ທີ່ເຂົ້າມາຫາທາງນ້ອງສາ ກະຂໍໃຫ້ເພິ່ນຢູ່ດີມີແຮງເດີ ສາທຸ. ສາທຸ ເຊັ່ນດຽວກັນເນາະ ຢູ່ດີມີແຮງ ໂຊກດີປີໃໝ່ຄືກັນເດີເນາະ. ສະບາຍດີປີໃໝ່ເນາະ. ລູກເຕົ້າກໍໄດ້ງ່າຍເນາະ. ໄດ້ງ່າຍປອດໄພເນາະ ບັດຮອດມື້ຄອດກະ ໄປຊະເຮົາບັດນີ້ ຈະວ່າແນວໃດ? ແມ່ນໆ ເດີນທາງເລີຍບໍ່? ເຮົາເດີນທາງກໍເອົາເຂົ້າໄວ້ກ່ອນເນາະ. ໄປນ້ອງທົ່ງເຮົາ ມາໄປພ້ອມກັນເລີຍເນາະ. ແມ່ນໆ ໄປສົ່ງເພິ່ນຢູ່ໝໍແຂວງເນາະ. ດຽວໂທຫາລາວກ່ອນເດີ. ພີ່ນ້ອງເດີເນາະ ດຽວຊິຍໍເຂົ້າຊ່ອຍ ມາ ເຮີ້ຍ ເອົາເຂົ້າໄວ້ນີ້ບໍ່ ເຂົ້ານະ? ເອີ ເປັນຫຍັງບໍ່ເຈັບ? ສົ່ງນອນທັນທີເລີຍ. ສົ່ງນອນເລີຍ. ຍິງໃຜ? ສົ່ງນອນທັນທີ ນອນຕື່ນເຊົ້າ ພີ່ນ້ອງ ມື້ເຊົ້ານີ້ ຄືຂໍອະນຸຍາດ ໄປໃສ? ຍັງຄືເກົ່າ ຍັງແຈ່ມຄືເກົ່າ. ງາມເກົ່າເວລາກັນເນາະ. ໂອ້ ຄັກໆໆ. ອັນນີ້ເພດານຕັ້ງແຕ່ໃດມາບໍ່ ຕິດເພດານ? ແມ່ນ ຕັ້ງແຕ່ຕົ້ນແຫຼະ. ມີສອງຫ້ອງ. ອໍ ແຕ່ແລກພຸ້ນເນາະ. ເອົາ ອັນນີ້ນະເພິ່ນຕິດເພດານໃຫ້ຕັ້ງແຕ່ເຮັດເລີ່ມແລກພຸ້ນເນາະ. ໂດຍ ຖືວ່າໂຊກດີເນາະ ພະຜູ້ໃຫຍ່ເພິ່ນເຮັດໃຫ້ຫັ້ນນະ. ໂອ້ຍ ພີ່ນ້ອງເອີຍ. ໄປຊະ ພີ່ນ້ອງເອີຍ ເດີນທາງກ່ອນ ບາດນີ້ເຮົາເນາະ. ແມ່ນໆ ເດີນທາງຕໍ່ ແຕ່ກໍຊິເດີນ ເມືອນອນຢູ່ບ້ານເມຍບໍ່? ໂດຍ. ອໍ ມີແຜນການວ່າແນວໃດກໍເມືອນອນບ້ານເມຍ? ນັ່ງລົງກ່ອນສັກໜ້ອຍ. ມີແຜນການແນວໃດ ເມືອຢູ່ພຸ້ນ? ກໍມີແຕ່ເມືອແບບເມືອຢ້ຽມອັນທາງອັນແມ່ຂອງແມ່ນ້ອງ. ໂອ້ ເຫັນວ່າແບບວ່າ ພາກັນຈັດງານຜູກຄໍຕໍ່ແຂນກັນ ປີໃໝ່ວ່າຊັ້ນຫັ້ນນະ. ກໍຍັງບໍ່ຮູ້ຄືກັນ. ຍັງບໍ່ຈັກບໍ່? ແມ່ນ. ມີແຕ່ມື້ນີ້ເຮືອນຫຼັງນີ້ກໍຄືຊິບໍ່ໄດ້ມີຄົນນອນບໍ່ ຫຼືວ່າມີ? ມີແຕ່ໃຫ້ນ້ອງລິນເພິ່ນມາຈອບເບິ່ງຊື່ໆ. ມາເຝົ້າເນາະ. ແມ່ນ. ມາເຝົ້າມາເບິ່ງ. ພີ່ນ້ອງເອີຍ ຫຼາຍເດືອນແລ້ວເນາະ ໂອ້ຍ ຫຼາຍເຕີບນະ ຫຼາຍປີເຕີບ ເຫັນບໍ່ພີ່ນ້ອງເນາະ. ບ່ອນນ້ອງໆເພິ່ນຢູ່ ຫາກໄປເຮັດງານນະ ເທົ່າໃດກໍນ້ອງ ເພິ່ນໄດ້ໃຫ້ເດືອນເທົ່າໃດ? ມື້ລະແສນ ເພິ່ນວ່າເພິ່ນຊິເພີ່ມເງິນເດືອນໃຫ້ ເພາະວ່າວິດສົງການເພິ່ນຊິເພີ່ມເງິນເດືອນໃຫ້. ອໍ ເປັນຈັ່ງໃດການງານ ໂອເຄຢູ່ບໍ່? ກະໂອເຄຢູ່. ແຕ່ວ່າທາງຢູທູບນີ້ບໍ່ໄດ້ຖ່າຍແລ້ວ? ທາງຢູທູບນີ້ກະຖ່າຍຄືເກົ່າ. ຖ່າຍຄືເກົ່າບໍ່? ແມ່ນ. ບໍ່ໄດ້ກໍເຮັດວຽກໄປນຳເນາະ. ໂດຍ. ເຮັດວຽກໄປນຳ ຖ່າຍໄປນຳເນາະ. ໂດຍ. ໃຫ້ຜູ້ເພິ່ນຢູ່ເຮືອນນີ້ແຫຼະຖ່າຍໄປ. ເຈົ້າຂອງຊິບໍ່ຄ່ອຍວ່າງປານໃດເນາະ. ແມ່ນ. ເລີກກະ 5 ໂມງແລ້ວ. ເລີກກະ 5 ໂມງເລີຍຕິ? ໂດຍ. ເຮັດໄປຫັ້ນແຫຼະເນາະ ຄັນບໍ່ເຮັດບັດບໍ່ມີແນວເຮັດເນາະ. ໂດຍ. ໂອເຄ ໃຫ້ເຄື່ອງຂອງເຮົາເກັບແລ້ວບໍ່? ຄືຂຶ້ນລົດບ່າວແສນຫັ້ນແຫຼະ. ໂດຍ ມີແຕ່ອັນດຽວນີ້ແຫຼະ. ຫຼົ່ນແລ້ວບໍ່? ຫຼົ່ນໝາກໜຶ່ງແລ້ວບໍ່ຫວາ? ເອົາແຫຼະ ຢາກໄດ້ໝາກມ່ວງກໍໄດ້. ເຮີ້ຍ ຈະວ່າມັນຫຼົ່ນຈັກເຮີ້ຍ ຈັກໝາກເຮີ້ຍ ມັນຫຼົ່ນແລ້ວບໍ່ຈັກໝາກຫວາ? ຄັນມັນຫຼົ່ນແລ້ວໄຄແດ່ເດ້ ມັນຊິໄດ້ຫາຍງ່ວງເດ້ນີ້. ຕື່ນແຕ່ເຊົ້າພີ່ນ້ອງເນາະ ຕື່ນແຕ່ເຊົ້າເດ້ ມື້ເຊົ້ານີ້ແບບ ມື້ຄືນນີ້ບໍ່ຈິດນອນເດິກ. ຢາກກະເດັດເອົາໂລດແຫຼະຜູ້ ທາງຜູ້ໄປທາງຫຼາຍ. ອັນນີ້ເປັນກົກໝາກມ່ວງມັນນະ. ໂອ້ ໝາກມ່ວງມັນບໍ່ນີ້? ແມ່ນ ແມ່ນ. ເອົາ ພໍແລ້ວບັດນີ້. ຖ້າປະໄວ້ກໍປະໃຫ້ຄົນລັກເນາະ. ຢ່າເຂົາມາລັກເອົາເລີຍ ແບບບໍ່ຢູ່ແບບນີ້. ໂອ້ ຢູ່ເນາະ. ແມ່ນ. ໄປເອົາເຂົ້າເຂົ້າໃນຫ້ອງໄວ້ໄວ້. ໄປເສຍໄປນ້ອງໄປ ເອົາເຂົ້າໄປໄວ້ໃນຫ້ອງພຸ້ນ. ເອົາເຂົ້າໄວ້ໃນຫ້ອງພຸ້ນແຫຼະ. ຄົນເຮົາບໍ່ຢູ່. ແມ່ນໆ. ເຈົ້າບໍ່ເອົາເມືອບ້ານບໍ່ ມີເຈົ້າ? ປະໄວ້ນີ້ກໍໄດ້ ເມືອແຄ່ສອງມື້ສາມມື້. ໂອ້ ປະມານນັ້ນບໍ່? ບໍ່ໄດ້ເມືອດົນ. ເພາະວ່າທາງອ້າຍທົງເພິ່ນຫາຍັງຊິໄດ້ເຂົ້າມາເຮັດວຽກ. ໂອ້ ແບ່ງກິນແດ່ບໍ່ມີນະ. ແບ່ງກໍແບ່ງໂລດແຫຼະ ແບ່ງກັນແດ່. ມາຂຶ້ນແລ້ວ. ແບ່ງກັນ ນັ້ນແຫຼະພີ່ນ້ອງເອີຍເນາະ. ເຂົ້າກໍເອົາເຂົ້າໄວ້ໃນເລີຍ. ໂອ້ ແດດຄັກແດດແນ່ພີ່ນ້ອງເອີຍເນາະ. ນີ້ເດ້ ກຳລັງຊິຖ້າເນາະ ຫາພາກັນອອກໄປບ້ານ ໜ້າຊິລົງໄປສົ່ງຢູ່ສະຫວັນເບິ່ງຄັກແລ້ວພີ່ນ້ອງເອີຍເນາະ. ຢູ່ໂຮງໝໍແຂວງ. ມື້ນີ້ພາກັນມາຫ້າຄົນມື້ນີ້ພີ່ນ້ອງເອີຍເນາະ. ຫ້າຄົນ ຫ້າຄົນພໍດີ ຫາກໍຕື່ນນອນພີ່ນ້ອງເອີຍ. ເວົ້າໄດ້ຄວາມຈິງກໍຕື່ນນອນເດິກເນາະ ມາແຕ່ວຽກເດິກແຫຼະ ເພື່ອເຮັດຫ້ອຍລູກຊຸງລູກຊີ້ນນຳກັນແດ່ກັບ ທາງມີນາຈົນເດິກດື່ນ ນອນເດິກ ກໍເລີຍຕ້ອງໄດ້ຕື່ນສວຍ ຕື່ນສວຍຕິ ຕື່ນເຊົ້າ. ໂອ້ຍ ເກືອບແລ້ວ. ເວົ້າແລ້ວ ເວົ້າກັບແລ້ວເນາະ ຕື່ນເຊົ້າຫຼາຍ. ເຊື່ອງໄວ້ໄດ້ນະ ແຕ່ວ່າເຈົ້າຂອງບໍ່ຢູ່ບັດໃດແຫຼະ ມີຄົນມາລັກເນາະ. ບັດນີ້ກໍເລີຍລັກໃຫ້ເພິ່ນເຫັນນະ ລັກໃຫ້ເຫັນກ່ອນເນາະ ແຕ່ວ່າໃຫ້ມັນມີທັງເຈົ້າຂອງຢູ່ກໍລັກ ເຈົ້າຂອງບໍ່ຢູ່ກໍລັກເສຍ. ມັນຫຼົນ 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 ລົມແຮງ ລົມແຮງແນ່ ຂົນຫຼຸດເລີຍ. ໂອ້ຍ ໂພດໂພເນາະ. ຂຽວຊະອຸ່ມເນາະ ໝາກມີ້ໝາກເດັ່ນເພິ່ນນະ ເອົາໝາກມີ້ເນາະ. ໝາກມີ້ ອໍ ໝາກມີ້ລົກໆເລີຍ ໝາກມີ້ນະ. ມັນຄືລົກ ກົກນ້ອຍໆຄືລົກເນາະ. ອັນນັ້ນແຫຼະ ຂ້ອຍຍັງວ່າ ໝາກມ່ວງແລ້ວນະ. ໝາກມ່ວງງານນັ້ນກໍຊິຫາໄມ້ຄ້ຳໄວ້ວະ. ເຮັດຫຍັງ ເບິ່ງຫຍັງ ເບິ່ງກົກໝາກມ່ວງນະບໍ່? ແມ່ນ ເອົາໃຫ້ FC ເພິ່ນເບິ່ງ. ຕຽມພ້ອມມາແລ້ວ ເອົາເຄື່ອງເອົາຂອງ ເອົາແມ່ໝາກມ່ວງເອົາເດີ ລືມບໍ່? ກິນ ກິນ ກິນ. ໄອ້ເຄື່ອງຂອງເຮົາຍັງເບິດເທົ່ານັ້ນບໍ່? ເທົ່ານີ້ແຫຼະ. ໂອເຄ ມາ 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 ຫອບກະເປົາເສື້ອຜ້າແລ້ວ ນ້ອງທົງເນາະ. ຊິໄປເຮັດງານໃສດີ ບໍ່ໄດ້ FC ເຫັນ ເມຍໄລ່ໜີແລ້ວ. ເມຍໄລ່ໜີແລ້ວບາດນີ້. ໂອ້ຍ ມັນຫັກອັນນັ້ນເນາະ ບ່າວແສນ ລົດເຕັມເນາະ ມັນຮ້ອນຊັບແບບນີ້ ຈະໄດ້ໃຫ້ ບໍ່ໄດ້ຮ້ອນແລ້ວ ມັນກໍທຳມະດາແລ້ວ ບໍ່ ໃຫ້ແມ່ປຸ້ງເຂົ້າໃນບໍ່ ມາ ບໍ່ ຢ່າວ່າ ໄດ້ຢູ່ ໃຫ້ເພິ່ນ ບໍ່ ເພາະວ່າລົດເຮົາອອກໂຕມັນກໍ ໃຫ້ແມ່ປຸ້ງນັ່ງໃນກໍໄດ້ໄປ ບໍ່ ໃຫ້ ຮະ ກໍໄດ້ ຮະ ແລ້ວຂ້ອຍນັ່ງນອກກັບນ້ອງທົງກໍໄດ້ ຢ່າວ່າ ມັນຍາກແມ່ປຸ້ງເດ້ ໄປນ້ອງເຂົ້າໄປນັ່ງໃນໂລດໄປ ນັ່ງໃນ ນັ່ງໃນ ເອົາຄຳເຂົ້າໄປນັ່ງໃນໂລດກໍໄດ້ ນັ່ງໃນໂລດກໍໄດ້ ອຶບ ນັ່ງນຳກັນບໍ່? ອຶບ ມາ ນັ່ງນຳກັນນີ້ແຫຼະ ຕາກແດດນຳກັນ ບໍ່ ເພາະວ່າທາງໃນແບບນ້ອງເພິ່ນທ້ອງໃຫຍ່ແລ້ວນະພີ່ນ້ອງ ຄັນເຮົາຊິໃຫ້ເພິ່ນມາຕາກແດດ ນັ່ງຢູ່ນີ້ກໍປາບນ້ອງເພິ່ນແດ່ເນາະ ບໍ່ໄກປານໃດດອກພີ່ນ້ອງເນາະ ທາງ ໂທລະສັບຄ້າງ ຮ້ອນ ຖ່າຍຄລິບບໍ່ໄດ້ ຮະ ໂທລະສັບຄ້າງແລ້ວ ມັນຮ້ອນບໍ່? ໄປ ໂທລະສັບມັນຮ້ອນເນາະ ໂທລະສັບເຮົາແບບ ຈໍຫຼຸດສອງເຄື່ອງ ມັນຮ້ອນແຮງ ຈໍຫຼຸດອອກເລີຍ. ຫາກເປັນຈັ່ງໃດໃນເລື່ອງທາງຢູທູບເຮົາດຽວນີ້ ກະໄດ້ກົດຢູ່ບໍ່ຫັ້ນນະ? ໄດ້ຢູ່ ໄດ້ເລື້ອຍໆຢູ່ ແມ່ນຢູ່ ເພາະວ່າພໍໄດ້ຊື້ນັ້ນຊື້ນີ້ຫັ້ນນະ ໃຫ້ລູກໃຫ້ເມຍບຳລຸງຫັ້ນແຫຼະ. ເອົາ ພີ່ນ້ອງເດີເນາະ ຫາເບິ່ງໄປນຳກັນ ອຶບ ເບິ່ງໄປນຳກັນພີ່ນ້ອງເອີຍ ກຳລັງເມືອສົ່ງນ້ອງທົງ ແຂວງບໍ່? ແມ່ນ ຢູ່ໝໍແຂວງເລີຍ ເພິ່ນກໍຊິເມືອມື້ນີ້ເລີຍເນາະ ເພິ່ນກໍຊິເມືອເລີຍ ເພິ່ນຫັ້ນນະ ຜູ້ທີ່ວ່າເພິ່ນເຈັບຫັ້ນນະ ໂດຍ ອອກໄປນີ້ກໍໄດ້ດອກ ໄດ້ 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 ໄດ້ແລ້ວ ມື້ ກີ້ນະ ເຮົາມາສົ້ນໂຮມກົກອັນນີ້ບໍ່ຈິດ? ແມ່ນ ນີ້ໆ ກົກ ເຟືອງບໍ່? ກົກໝາກເຟືອງ ໂອ້ ກົກເຟືອງກໍຈົນໃຫຍ່ເນາະ ເປັນເຮືອນຄົນເບິດແລ້ວເນາະ ເປັນເຮືອນເປັນຊານຄົນເບິດແລ້ວ ພີ່ນ້ອງເອີຍ ເອົາ ສະ ມີແຕ່ວ່າໄປສົ່ງນ້ອງທົງແລ້ວ ແລ້ວເຮົາກໍຊິໄປໃສຕໍ່ກໍລໍເບິ່ງລໍຊົມໄປນຳກັນ ພີ່ນ້ອງເດີ ໂອ້ຍ.